ມາ ດຽວເຮົາຈະມາໃຊ້ Auto Signal V1 ໃນການວິເຄາະຮອບນີ້ ເບິ່ງວ່າເຮົາຈະໄດ້ກຳໄລບໍ່. ດຽວຈະເທຣດຢູ່ໃນກຣາຟຂອງ Bitcoin ເນາະ, ຊ່ວງນີ້ກຳລັງເປັນເທຣນຂາຂຶ້ນເນາະ. ດຽວປັບເງິນກ່ອນ. ອໍເດີແລກເຮົາຈະໄປຢູ່ 35 ຫຼຽນເດີ. ໄມ້ແລກໄປທີ່ 35 ໄມ້ນີ້ Auto Signal ບອກຊື້ເນາະ ບອກ buy. ມາ ເຮົາຈັດຊື້ຕາມເຂົ້າໄປເລີຍ. ຊ່ວງນີ້ກໍຢູ່ໃນຊ່ວງເທຣນຂາຂຶ້ນເນາະ, ເບິ່ງວ່າຈະວິນບໍ່ໄມ້ແລກຂອງເຮົາ. ຕາມຊື້ເຂົ້າໄປ 35 ຫຼຽນນະ. ກຳລັງເປັນເທຣນຂາຂຶ້ນງາມໆເລີຍ. ດຽວເຮົາຈະມາໃຊ້ເປັນຖານແນວຮັບແນວຕ້ານໃນການວິເຄາະເນາະ. ເຮົາຈະຈັບກອບລາຄາສູງສຸດໄວ້. ໃນຊ່ວງນີ້ຄືລາຄາສູງສຸດເນາະ, ແລ້ວກະຈະໃຊ້ຖານແນວຮັບທາງດ້ານລຸ່ມເນາະ ຈາກຈຸດປ່ຽນເທຣນເນາະ. ໂອເຄ ໃສ່ໂຕໃກ້ໂຕຂອງເຮົາກ່ອນເນາະ ສຳລັບຖານແນວຮັບ. ມາເບິ່ງໄມ້ນີ້ ຕອນນີ້ນິ່ງຂຽວໄວ້ ສວຍງາມ ໄມ້ແລກວິນມາແລ້ວເນາະ 35 ຫຼຽນ. ອໍເດີແລກວິນມາແລ້ວ. ດຽວເຮົາຈະໄປກັນຕໍ່. ຊ່ວງນີ້ກຳລັງຂຶ້ນເລີຍເນາະ, ເລີ່ມຕົ້ນເປັນເທຣນຂາຂຶ້ນ, ເຮົາຈັບຖານແນວຮັບໄວ້ລຽບຮ້ອຍ. ຖ້າວ່າໄມ້ນີ້ບອກຊື້ ຂ້ອຍຈະນຳຊື້ເຂົ້າໄປເລີຍເນາະ. ເບິ່ງ ອໍເດີນີ້ບອກຊື້ຫຼືບອກຂາຍ 10 ວິແລ້ວຈະບອກເນາະ. ບອກຊື້ອີກ. ໄມ້ນີ້ປັບໄປທີ່ 35 ຫຼຽນຄືເກົ່າ, ນຳຊື້ເຂົ້າໄປອີກເນາະ 35 ຫຼຽນ ເພາະວ່າໄມ້ແລກເຮົາວິນ. Auto Signal ໂຕນີ້ ຫຼືວ່າ Trader Signal ໂຕນີ້ຈະບອກເປີເຊັນແຮງຊື້ແຮງຂາຍເນາະ, ບອກຊື້ບອກຂາຍ ເວລາ 10 ວິແລ້ວຈະບອກເນາະ. ເຮົາສາມາດປັບເງິນ ແລະ ເດີນຕາມໄດ້ ຫຼືວ່າສວນນຳກໍໄດ້ເນາະ, ແຕ່ເຮົາກໍຕ້ອງວິເຄາະນຳວ່າເຮົາຈະຕາມ ຫຼືວ່າເຮົາຈະສວນ. ເຮົາວິເຄາະແຈ້ງເຕືອນນຳ ໃຊ້ Auto Signal ເປັນຕົວຊ່ວຍວິເຄາະເນາະ. ເບິ່ງວ່າຈະວິນບໍ່. ໄມ້ທີສອງ ຕອນນີ້ຍັງເປັນໂດຈີຢູ່, ຂຶ້ນແລ້ວ. ຂຽວໄວ້ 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 ສາມ ສອງ ໜຶ່ງ ສວຍງາມ. ເຂົ້າໄປສອງອໍເດີ ວິນທັງສອງອໍເດີເລີຍເນາະ, ຢູ່ໃນຊ່ວງເທຣນຂາຂຶ້ນ. ຖ້າວ່າມັນເປັນເທຣນຂາຂຶ້ນ Auto Signal ບອກຊື້ ເຮົາກໍຊື້ເລີຍ. ຖ້າວ່າເປັນເທຣນຂາລົງ Auto Signal ບອກຂາຍ ເຮົາກໍຂາຍເລີຍ. ເຮົາເນັ້ນເດີນຕາມເທຣນ ແລະ ບໍລິຫານທຶນເນາະ. ແນ່ນອນວ່າການເທຣດ ການລົງທຶນມີຄວາມສ່ຽງເນາະ.